ຫັດຂອງປ້າວິກບາດຕານີ້. ເອົ້າ ພໍແລ້ວ ພໍແລ້ວ. ອັນນະ ນ້ອງທິງ ອັນນີ້ເອົາໄວ້ໃສ່ນ້ຳມັນເຈົ້າເດີ. ໂອ້ຍ ຢ່າລະ. ບໍ່ເປັນຫຍັງ ເອົາໄວ້ໂລດ ມື້ໜ້ານີ້ຊິເລີຍເນາະ. ເຮັດໄດ້ແດ່ ຈະມາອັນລ້ຽງງົວ? ເປັນລ້ຽງງົວກະມີແຕ່ລ້ຽງງົວກະຫາໜໍ່ໄມ້ນີ້. ເຫັນໜໍ່ໄມ້ໜໍ່ມັນກະຫັກໄປນຳ. ໂດຍ ເຫັນເຫັດກະເອົາ. ເຫັນເຫັດກະເອົາ. ເຈົ້າບໍ່ຫຼົງບໍ່? ຫຼົງຫຍັງ? ຫຼົງປ່າຫຼົງທາງນີ້ແມ່ນ? ບໍ່ ເຄີຍໄປແລ້ວ ຕັ້ງແຕ່ນ້ອຍຍັງຮອດກວ່ານີ້ອີກໄປ. ເຮົາຍັງນ້ອຍໆນະ. ໂດຍ. ຕົກພີ່ນ້ອງເນາະ ເມກໝອກບັງພູເຂົາ. ເອົ້າ ຕອນນີ້ກຳລັງເດີນທາງມາບ້ານນ້ອງລັງເນາະ ຊິພາປ້າລຸງ FC ໄປເບິ່ງຊ່ວງເວລາຝົນຕົກ ນ້ອງເພິ່ນຢູ່ຈັ່ງໃດເນາະ. ໂອ້ ແລ້ວພີ່ນ້ອງເນາະ ອັນນີ້ເປັນທາງຂຶ້ນບ້ານນ້ອງເພິ່ນ. ທາງລຸງວ່າລຸງຊິໄປໃສກໍ? ໂດຍ ໂດຍ ແລ້ວໄປແຖວບ້ານໜອງໄຊກ່ອນ. ໂອ້ ໂດຍ ໂດຍເນາະ. ເອົາ ຊັ້ນຂ້ອຍລົງໄປຖ້າເພິ່ນ. ໂດຍ. ຖ້າຢູ່ນີ້ເດີ. ເຈົ້າ. ໂດຍ ໂດຍເນາະ. ຢູ່ບໍ່ ມັນໄປລ້ຽງງົວແລ້ວໄປຈັກ. ຈັ່ງວ່າເດີເນາະ ຝົນຕົກຈ້ຳພີ່ນ້ອງເນາະ ຝົນຕົກນ້ອງເພິ່ນກໍຊິໄປບໍ່? ໂອ້ ເພິ່ນບໍ່ໄດ້ຢູ່ເລີຍ. ໂອ້ ເນາະ. ກາງກະລຸມກະຈ້ອງໄປເລີຍແຕ່ເກົ່າ. ເອົາ ໄປເບິ່ງກັນພີ່ນ້ອງເນາະ ວ່າບ່ອນນ້ອງເພິ່ນຢູ່ ຝົນຕົກຟ້າລົງ ມັນຊິຮົ່ວຊິຫຍັງບໍ່ເນາະ. ເອົາ ຂ້ອຍໄປກ່ອນເດີສະລຸງເດີ. ໂດຍ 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 ຊິຖ້າຢູ່ນີ້. ໂອ້ ໂຕເນາະ ອ້າຍ ເອົາເນາະ ມາຊົນເຊົາຢູ່ຮ້ານນ້ອຍຄອຍທາງຂອງໝູ່ບ້ານເພິ່ນເນາະ. ໃຜມາຂາຍຢູ່ນີ້ກໍໄດ້ເດ້ເນາະ ເອົາເຂົ້າເອົາຂອງມາຂາຍ. ໂອ້ ຝົນແຮງແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ພໍດີທາງລຸງຈັນເພິ່ນມີແນວໃຫ້ນ້ອງໆເພິ່ນເຮັດພີ່ນ້ອງເນາະ. ທາງລຸງຈັນເພິ່ນຊິໄປຊື້ເຂົ້າສານບ້ານໜອງໄຊເນາະ ມາກອກໃສ່ເປັນຖົງຍັງຊີບເນາະ ເພາະວ່າຕອນນີ້ມີແຕ່ເຂົ້າຕົ້ມຂະໜົມນົມເນີຍເນາະ ຢູ່ໃນລົດ. ທາງລຸງຈັນເພິ່ນກໍເລີຍໄປຊື້ເຂົ້າມາໃສ່ຕື່ມອີກພີ່ນ້ອງເນາະ. ໄປ ແຕ່ຕອນນີ້ຊິເຂົ້າໄປຫາທາງນ້ອງເພິ່ນເສຍກ່ອນພີ່ນ້ອງເອີຍ. ມາລະບາດນີ້ພີ່ນ້ອງເອີຍ. ເຮີດ ຂຶ້ນບໍ່ ຂຶ້ນບໍ່? ເຮີບ ເອົາ ເອົາ ລົງຍູ້ແມ່ ລົງຍູ້ແມ່. ໂອ້ໂທ້ ບໍ່ຂຶ້ນບໍ່ຫັ້ນນະ? ມາໂຕລໍ້ນະ ໄຫຼຕະລູດຕະລູດ. ເອົາ ເຮີບ ເຊັດ ຮຽບຮ້ອຍພີ່ນ້ອງເນາະ. ບ່າວບຸນເພິ່ນເນາະ ບ່າວບຸນບ້ານປ່າພີ່ນ້ອງເນາະ ມາພ້ອມທັງລຸງໜວດ. ໂທ້ ເຮັດໃດບາດນີ້ ລົດບໍ່ຂຶ້ນບາດນີ້. ໃສ່ໂຟ ໃສ່ໂຟຂຶ້ນເລີຍ. ຕົກແລ້ວ ຕົກແລ້ວ. ເອົາ ຍູ້ແລ້ວບາດນີ້. ໂອ້ຍ ໄດ້ຢູ່ດອກພີ່ນ້ອງເນາະ. ເຮີບ ເຈົ້ຍເນາະ ລຳບາກແດ່ເນາະ ທາງຂຶ້ນກໍໄດ້ພີ່ນ້ອງເອີຍ. ເຮັດ ໂທ້ ຜູ້ ໄປພີ່ນ້ອງ ພໍດີນ້ອງເພິ່ນບໍ່ຢູ່ເນາະ ນ້ອງເພິ່ນໄປລ້ຽງງົວຄືເກົ່າ. ດຽວທາງບ່າວເຜິ້ງຊິຕາມເຂົ້າໄປພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເນາະ ທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານ ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ມື້ນີ້ເນາະ ປ້າລຸງ FC ໃຜກໍວ່າຢາກໃຫ້ຕາມໄປເບິ່ງບ່ອນນ້ອງເພິ່ນລ້ຽງງົວເນາະ. ພໍດີໄດ້ຈັງຫວະເລີຍພີ່ນ້ອງເນາະ ມື້ນີ້ຟ້າລົມຝົນຕົກ ຊິຕາມນ້ອງເພິ່ນໄປເບິ່ງບ່ອນນ້ອງເພິ່ນລ້ຽງງົວ. ຝົນຕົກຝົນລິນຈັ່ງຊີ້ ນ້ອງເພິ່ນຢູ່ຈັ່ງໃດເນາະ ນ້ອງເພິ່ນຊົນເພິ່ນເຊົາຢູ່ແນວໃດ. ໄປພ້ອມທັງບ່າວທິງເນາະ. ສະບາຍດີບ່າວທິງ. ໂດຍ ເພິ່ນຊິອາສາພາໄປ. ໄກບໍ່? ຈັກແລ້ວ ໄກ ບໍ່ໄດ້ໄກປານໃດນະ. ບໍ່ໄດ້ໄກປານໃດ. ໂດຍ. ໂທ້ ເອົາ ຄັນຊັ້ນເວົ້າຫຼາຍໃຈຫ່າງພີ່ນ້ອງເອີຍ ໄປກັນເລີຍເນາະ. ໄປເບິ່ງນ້ອງເພິ່ນກ່ອນເນາະ. ເອົາເລີຍ. ຖ້າ ຢູ່ບໍ່ບັດນີ້? ແມ່ນ ບໍ່ໄດ້ຢູ່ ຖ້ານີ້ເດີ. ໂດຍ ສະບາຍດີທາງໜວດ. ແມ່ນ. ເອົາ ຖ້າຢູ່ ໂດຍ ໂດຍ ໄປ ບ່າວທິງ ຂຶ້ນເລີຍເນາະ. ອຶບ ໂຕ ໂຕ ພີ່ນ້ອງເນາະ. ງານບຸກປ່າລຸຍດົງນີ້ ໄວ້ໃຈຂ້ອຍໂລດພີ່ນ້ອງເອີຍ. ເອົາເນາະ ມາເບິ່ງເສັ້ນທາງນຳກັນ. ນ້ອງເພິ່ນຍ່າງໄປຊຸມື້ໃດ ແມ່ນບໍ່ບ່າວທິງ? ເອົາ ໂອ້ ປາເຈົ້າໃຫຍ່ເນາະບ່າວທິງເນາະ. ທັງອັນນັ້ນ ທັງຕຸແມ່ເພິ່ນບໍ່ນະ. ເບິ່ງກ່ອນ ເອົານົມໃຫ້ລາວກ່ອນພີ່ນ້ອງເນາະ. ຈັ່ງໃດກໍຊິຊື້ມາໃຫ້ນ້ອງເພິ່ນ ກໍເອົາໃຫ້ທາງຕຸແມ່ເພິ່ນກ່ອນ. ປາໂທ້ ໄດ້ບໍ່ບ່າວທິງ? ເຮັດ ປາໂທ້ ໃຫ້ຂ້ອຍລົງກ່ອນບໍ່? ໄດ້ບໍ່? ໂອ້ ໄດ້ຢູ່ເນາະ. ດຽວ ຈອດກ່ອນ ຈອດກ່ອນ. ແມ່ ເອົາພະລາດໄດ້ເດີເນາະ. ໄປ ບ່າວທິງເຮົາ ສົມບຸກສົມບັນ. ຈັກຊິໄປພໍ້ນ້ອງເພິ່ນຢູ່ໃສ ຍັງບໍ່ຮູ້ເລີຍພີ່ນ້ອງເອີຍ. ປາໂທ້ເນາະ ຂ້ອຍວ່າທາງບ້ານຂ້ອຍໂຫດຮ້າຍແລ້ວ ທາງນີ້ແຮ່ງເອົາເລື່ອງກວ່າ. ແຂນນີ້ຕ້ອງຂໍ້ແຂນ ຂໍ້ຫຍັງຕ້ອງແຂງໄດ໋ພີ່ນ້ອງເອີຍ. ພໍດີໄດ້ຈັງຫວະພີ່ນ້ອງເນາະ ມື້ນີ້ທາງນ້ອງທິງເນາະ ຫຼືວ່ານ້ອງທິງປະດູພິວ ບ້ານ 35 ເພິ່ນຝົນຕົກ ເພິ່ນເລີຍບໍ່ໄດ້ໄປເຮັດວຽກເນາະ. ໂອ້ຍ ຍາກແຕ່ບ່ອນດຽວນີ້ບອກພີ່ນ້ອງເອີຍ. ໄປ ດຽວທາງບ່າວເຜິ້ງຊິເກັບພາບບັນຍາກາດຖະໜົນຫົນທາງເປັນໄລຍະໆໃຫ້ເນາະ. ໂອ້ ເຂົ້າປ່າໄມ້ວິກເພິ່ນຕົວະນີ້. ນ້ອງເພິ່ນໄປຈັ່ງຊີ້ຄູ່ມື້ເນາະ ທາງຊາວບ້ານລອບໆໝູ່ບ້ານເພິ່ນເວົ້າກໍໄດ້ເນາະ. ໄປພີ່ນ້ອງ ຈັ່ງໃດກໍຝາກຕິດຕາມຮັບຊົມທາງຊ່ອງຢູທູບຂອງບ່າວເຜິ້ງເຄີຍຫຼ້າແດ່ເດີພີ່ນ້ອງເນາະ. ຮູບບໍ່ງາມ ນາມບໍ່ຄ່ອງ ຄົນແຂ້ວວ່ອງ. ໂອ້ ເນາະ ບັດຊິເວົ້າ ຮູບບໍ່ງາມ ນາມບໍ່ຄ່ອງ ຄົນແຂ້ວວ່ອງ ແມ່ນບ່າວເຜິ້ງຜູ້ດຽວເນາະ. ໄປພີ່ນ້ອງໄປເນາະ ພົບພໍ້ກັນຕາມຖະໜົນຫົນທາງ. ດຽວບ່າວເຜິ້ງຊິອັບເດດເປັນໄລຍະໆກໍແລ້ວກັນພີ່ນ້ອງ ວ່າຊິພໍ້ນ້ອງເພິ່ນຢູ່ໃສ. ນີ້ແຫຼະ ຖະໜົນຫົນທາງແຕ່ລະມື້ແຕ່ລະເວັນ ການດຳລົງຊີວິດຂອງນ້ອງເພິ່ນເນາະ. ໂທ້ ເມື່ອກີ້ນີ້ພໍ້ແຍກພີ່ນ້ອງເນາະ ລ້ຽວຂວາອອກມາ ເປັນປ່າໄມ້ວິກເພິ່ນເນາະ. ຈ້ວງລົງໄປ. ໂອ້ ຢາກມີອັນມໍເຕີຄອສເດ້ພີ່ນ້ອງເນາະ ວິບາກຫັ້ນນະ ຄືຊິຄັກບໍ່ໃຫ້ເວົ້າ. ມັກເດ້ຂ້ອຍ ຄັນໄດ້ມໍເຕີຄອສນີ້ ບ້າ ຄັນຫົນທາງສ່ຳນີ້ນີ້ ລຸຍໄປບໍ່ໃຫ້ວ່າເນາະ ບ່າວທິງເນາະ. ມັກບໍ່ເຈົ້າມໍເຕີຄອສ? ມັກ ມັກເອີຍ. ເນາະ ມັນຕ້ອງເໝາະກັບສາຍລຸຍເດ້ພີ່ນ້ອງເອີຍເນາະ. ໂອ້ ຕົວເຂົາໃຫ້ເພິ່ນນະນະ. ເອົາ ສວຍງາມ ສວຍງາມ ພີ່ນ້ອງເອີຍ. ເຄີຍໄປນຳນ້ອງເພິ່ນຢູ່ບໍ່ ບ່າວທິງ? ບໍ່ເຄີຍ ບໍ່ເຄີຍ. ໂອ້ ຈັກຊິພໍ້ນ້ອງເພິ່ນຢູ່ໃສບາດນີ້ເນາະ. ເບິ່ງຮອຍງົວ. ຮະ? ບໍ່ ເບິ່ງ ອໍ ເພິ່ນເບິ່ງຮອຍງົວ. ຫ້ວຍ ຝົນຕົກຈັ່ງຊີ້ ຮອຍງົວບໍ່ຢາກເຫັນໄດ໋ນີ້ເນາະ ເຫັນແຕ່ຂີ້ງົວ. ຂໍໂທດຂໍອະໄພປ້າລຸງເອີຍ. ວິວທິວທັດກະມີແຕ່ປ່າວິກພີ່ນ້ອງເນາະ ປ່າໄມ້ບໍ່ຄ່ອຍໃຫຍ່ເດ້ ບໍ່ແມ່ນປ່າໄມ້. ເອີຍ ໂຕຍ ມີຢູ່ບໍ່ນ້ຳມັນເຈົ້າ? ໂອ້ຍເນາະ ພໍໄດ້ເນາະ. ເອົາ ອອກໄປນີ້ຊິໄດ້ຊື້ນ້ຳມັນໃຫ້ນ້ອງເພິ່ນແລ້ວພີ່ນ້ອງເອີຍເນາະ. ຈັກປີແລ້ວເຈົ້າບ່າວທິງ? ໄດ້ແລ້ວ 23. ໂອ້ 23 ຍັງເປັນນ້ອງຂອງອັນບ່າວເຜິ້ງຢູ່ເນາະ. ຂໍອະນຸຍາດເອີ້ນນ້ອງກໍແລ້ວກັນ ແຕ່ວ່ານ້ອງທິງເພິ່ນຊິໂຕໃຫຍ່ກວ່າບ່າວເຜິ້ງເດ້ພີ່ນ້ອງເນາະ. ທາງອ້າຍນີ້ຊື່ວ່າບ່າວເຜິ້ງເດີ ອາຍຸ 27 ປີແລ້ວເນາະ ເຖົ້າແລ້ວ ແຂ້ວກໍຈົນບໍ່ມີແລ້ວ ເວົ້າແຮງກໍບໍ່ໄດ້. ຫື ເໝືອນງົວນ້ອງເພິ່ນບໍ່? ບໍ່ແມ່ນເນາະ. ເຮັດເຂົ້າປ່າວິກບາດຕານີ້. ເອົ້າ ພໍ້ແລ້ວ ພໍ້ແລ້ວ ຮອຍຕີນງົວລາວວ່າ. ປາດໂທ້ ເປັນຈັ່ງໃດນ້ອງ? ໂອ້ ໄຄແດ່ ລາວມີຄັນຮົ່ມຢູ່ເນາະ. ເອົາ ສະບາຍດີປ້າລຸງເພິ່ນແດ່ລະ. ສະບາຍດີ. ໂດຍເນາະ ເບິ່ງ ຕິດໄມກ່ອນເນາະ. ເອົາ ອ້າຍມີແນວມາຝາກມື້ນີ້. ເອົາຕິດກ່ອນ ຕິດກ່ອນ. ເອົາເນາະ. ດຽວອັນນົມນີ້ແບ່ງໃຫ້ອັນທາງອັນອ້າຍທິງນຳເນາະ. ໂດຍ. ຈັກກ່ອງໜຶ່ງ. ເຄີຍກິນບໍ່ເຈົ້າ? ເຄີຍກິນຢູ່ບໍ່? ເຄີຍຢູ່ບ່າວ ອັນນັ້ນນະ. ໂອ້ ເອົາ ບໍ່ເປັນຫຍັງ ຢ່າສັ່ນ ຢ່າສັ່ນເນາະ. ຢ່າມັນ ດຽວອ້າຍຊິໄປເຊັດເອົາເອງດອກ. ເອົາຕິດກ່ອນ. ໂອ້ຍ ຍາກ ນີ້ມັນແບບວ່ານ້ອຍໆໂພດ. ເນາະ ສັ່ນບໍ່ໄດ້ກິນເຂົ້າບໍ່ຈັກອັນນີ້. ກິນແລ້ວບໍ່ເຂົ້າ? ເລີຍ. ກິນແລ້ວເນາະ. ເອົາເນາະ ລອງກິນເບິ່ງ. ແບ່ງໃຫ້ ຂອບໃຈເດີ ໂດຍ ແບ່ງໃຫ້ທາງອ້າຍທິງເພິ່ນຈັກກ່ອງໜຶ່ງແດ່ເນາະ. ລາວອຸດສ່າພາມາ. ປາໂທ້ ໄກພໍສົມຄວນເນາະລະ. ຍ່າງມາຈັ່ງຊີ້ຄູ່ມື້ບໍ່? ໂດຍ. ໂອ້ຍ ຄັນຈ້ອງນີ້ເຫັນນຳລົດລຸງເນາະ ນີ້ແມ່ນບໍ່? ຄັນຈ້ອງນີ້ ລຸງເພິ່ນເອົາໃຫ້ບໍ່? ບໍ່ ນີ້ຊື້ເອງ. ໂອ້ ໂດຍເນາະ. ເອົາ ລາວຢາກອັນຕື່ນເຕັ້ນໜ້ອຍໜຶ່ງເນາະ. ມັນຈູອັນລະມອນເລີຍ ຈູນກ້ອນໄປເລີຍ ເນາະ. ໃຫ້ລູກເຈົ້າ ຂອບໃຈທາງນ້ອງທິງຫຼາຍໆ. ທາງແມ່ເຈົ້າກຳລັງຕາມມາຢູ່. ຕາມຫຍັງ? ແຕ່ລະມື້ລ້ຽງແຖວນີ້ບໍ່ລະ? ໂອ້ ລົງໄປຕາມອັນສວນເພິ່ນນີ້. ໂດຍ. ກິນເຂົ້າແລ້ວ ແລ້ວກໍມາເນາະ. ໂດຍ. ຝົນຕົກກໍບໍ່ໄດ້ຢູ່ບໍ່ໄດ້ເຊົາ. ໃສເບິ່ງຢູ່ມືເຈົ້າຄືສັ່ນ? ບໍ່ສັ່ນ ບໍ່ໄຫວແລ້ວ. ລາວຕື່ນເຕັ້ນ ຫຼືວ່າເຈົ້າຫິວເຂົ້າບໍ່ລະ? ບໍ່ ກິນແລ້ວເຂົ້າ. ກິນເຂົ້າແລ້ວເນາະ ຈັ່ງມາ. ໂດຍ. ແຕ່ລະມື້ນີ້ຢູ່ແຕ່ແຖວບໍລິເວນນີ້ເນາະ. ແລ້ວກໍໄປໄກສຸດຮອດໃສ? ພຸ້ນ ໂອ້ ຮອດມັນຕົ້ນນີ້ ຊັ້ນນີ້ ໂອ້ ໄມ້ໃຫຍ່ພຸ້ນ. ໂອ້ ຕົ້ນໄມ້ໃຫຍ່ໆ ອັນນັ້ນພຸ້ນ. ຜູ້ໃດ ຜູ້ໃດ ພີ່ນ້ອງເອີຍເນາະ. ເອົາລົງໄມ້ວິກໃຫຍ່. ໂອ້ ຕົ້ນໄມ້ວິກໃຫຍ່ໆ ທີ່ສູງໆ ພຸ້ນເດີພີ່ນ້ອງເດີ ພຸ້ນ ພຸ້ນເນາະ. ຍ່າງໄປຈັ່ງຊີ້ແຫຼະ. ບໍ່ຢ້ານບໍ່ລະ? ບໍ່ໄດ້ຢ້ານ. ບໍ່ໄດ້ຢ້ານເນາະ. ໂດຍ. ເຄີຍແຫຼະເນາະ. ໂດຍ. ໂຕຈັ່ງພໍງົວລາວຈັ່ງມີແຕ່ໂຕງາມໆ ເນາະ ລາວຂະຫຍັນ. ວ່າຊິພາປ້າລຸງ FC ມາເບິ່ງ. ເອົາ ມາໃຫ້ແລ້ວພີ່ນ້ອງເນາະ ມາຮອດຈອດເຖິງເດີພີ່ນ້ອງເອີຍ. ອັນນີ້ຄືພໍ່ກັບອັນ ຕຸພໍ່ກັບຕຸແມ່ເພິ່ນບອກວ່າ ນ້ອງເພິ່ນຫາກະອອກໄປ ຖ້າວ່າຊ້າອີກກວ່ານີ້ນີ້ ວ່າຕົວຂ້ອຍຢ້ານພຸ້ນແລ້ວ ຮອດປ່າວິກໃຫຍ່ໆນະພຸ້ນແລ້ວພີ່ນ້ອງເອີຍເນາະ. ໃສໆ ກິນແລ້ວບໍ່ນົມ ກິນແມ່ ເມື່ອຍໄດ໋. ວ່າໄປໃຫ້ນ້ອງຢູ່ເຮືອນກໍໄດ້. ໄປໃຫ້ນ້ອງຢູ່ເຮືອນ. ໂດຍ. ມື້ກີ້ນີ້ ນ້ອງ ແລະລູກສາວທິງອີກສອງ. ໂອ້ ລູກສາວທິງອີກ. ໂດຍ. ໂອ້ຍ ບ່າວເຜິ້ງກໍຊື້ມາໜ້ອຍໂພດພີ່ນ້ອງ ຄືວ່າທາງບ່າວເຜິ້ງກໍບໍ່ຄ່ອຍມີປານໃດເນາະ. ຊຸມື້ນີ້ກໍອາໄສທາງລຸງເພິ່ນເນາະ. ກໍຢາກໃຫ້ຫຼາຍກວ່ານີ້ຢູ່ພີ່ນ້ອງເນາະ ແຕ່ກໍສ່ຳເຮົາມີຫັ້ນລະເນາະ. ມາມື້ກີ້ນີ້ກໍແບ່ງໃຫ້ທາງແມ່ເຈົ້າແລ້ວເນາະ ເພາະວ່າເຫັນເພິ່ນຍ່າງ ຍ່າງຕາມມາເຮັດຫຍັງ? ລາວຕາມມາ ຢ້ານວ່າລາວຊິອອກມານຳເຈົ້າເນາະ ເຫັນທີມງານເຂົ້າມາ ຫຼາຍ. ໂອ້ ສີ່ຄົນພຸ້ນ. ຈື່ໄດ້ເບິດບໍ່ທີມງານນີ້ເນາະ? ຈື່ໄດ້ເບິດທຸກຄົນ ເຂົາບໍ່ໄດ້ບອກຊື່ຈັກໜ້ອຍນະ ເຂົາບອກແຕ່ວ່າ ບອກແຕ່ມື້ໜຶ່ງນະ ບໍ່ໄດ້ບອກເລີຍ. ເອີຍ ເນາະ ນ້ອງເພິ່ນໃສ່ອັນນີ້ ບໍ່ຕ້ອງອາຍ ບໍ່ຕ້ອງອາຍ ດຽວໃຫ້ປ້າລຸງເພິ່ນເບິ່ງເນາະ ເຖິງຄວາມລຳບາກຂອງລາວໃນແຕ່ລະມື້ແຕ່ລະເວັນເນາະ. ຕົວເບິ່ງກ່ອນເດີ. ອັນນ່າ ນ້ອງທິງ ອັນນີ້ເອົາໄວ້ໃສ່ນ້ຳມັນເຈົ້າເດີ. ໂອ້ຍ ຢ່າລະ. ບໍ່ເປັນຫຍັງ ເອົາໄວ້ໂລດ ມື້ໜ້ານີ້ຊິເລີຍເນາະ. 30 ພັນໄດ້ຢູ່ດອກລິດໜຶ່ງພີ່ນ້ອງເນາະ. ເນາະ ເພາະວ່ານ້ອງທິງເພິ່ນພາມາກໍໄກ ຢ້ານນ້ຳມັນລົດນ້ອງເພິ່ນບໍ່ຮອດ ກໍພໍປານນັ້ນ. ເອົາເນາະ ທາງບ້ານນ້ອງທິງເພິ່ນນີ້ກໍປູປານາໜຽວກໍໂຕໃຫຍ່ແລ້ວເນາະ. ມື້ວານນີ້ທາງອັນນ້ອງງາມຕັກໃສ່ສະວິງຂຶ້ນມາ ໂອ້ໂຕເນາະ ໃຫຍ່ແລ້ວ ໃຫຍ່ແລ້ວ ເກືອບສ່ຳແຂນແລ້ວພີ່ນ້ອງເອີຍເນາະ. ມີແຕ່ວ່າລໍຖ້າທາງແມ່ນ້ອງເພິ່ນມາ ແລ້ວເຮົາກໍຊິພາກັນກັບແລ້ວມື້ນີ້ເດີ. ຊິບໍ່ຄິດຮອດງົວບໍ່ກັບນີ້? ໃຫ້ແມ່ເຈົ້າມາເບິ່ງແທນເນາະ. ຍ່າງກັບບໍ່ ຫຼືຊ້ອນສາມ? ຍ່າງໄປຊື່ໆກໍໄດ້ ຂ້ອຍໄຫວຢູ່ແລ້ວຍ່າງ. ຍ່າງໄດ້ຢູ່ເນາະ. ໂອ້ຍ ເຈົ້າຍ່າງ ອ້າຍກໍຊິຍ່າງເມືອແລ້ວຊັ້ນ. ຍຸງຢູ່ນີ້ ຍຸງຢູ່ນີ້. ອຶບ ຜິດຂ້າງບໍ່? ຖືກແລ້ວ ຖືກແລ້ວ. ໂດຍ. ອໍ ຍຸງກໍຄ່ອນຂ້າງຫຼາຍ. ເອົາ ວ່າເຈົ້າມາຫາງົວຫາໝໍຊິ ຍຸງບໍ່ກັດເຈົ້າບໍ່ລະ? ຢູ່ ຫຼາຍ. ຫຼາຍຢູ່ເນາະ. ໂດຍ. ຢາກັນຍຸງເຄີຍໃຊ້ບໍ່? ບໍ່ໄດ້ ບໍ່ເຄີຍ. ໂອ້ ຢ້ານ ຄັນຊິເອົາແບບທາກໍຢ້ານນ້ອງເພິ່ນເຮັດຖືກປາກ. ດຽວເບິ່ງອີກກ່ອນພີ່ນ້ອງເນາະ ທາງບ່າວເຜິ້ງເບິ່ງອີກກ່ອນ ດຽວຊິຊື້ຢາກັນຍຸງໃຫ້ນ້ອງເພິ່ນໄວ້ທາໄວ້ຫຍັງນີ້ແຫຼະເນາະ. ໄປນຳງົວບໍ່ນະ? ເນາະ ຊຸມເພິ່ນຊ່ອຍກັນເດ້ພີ່ນ້ອງເນາະ ກັບອັນຄອບຄົວນ້ອງທິງເນາະ. ໂດຍ. ໂທ້ ຮ້ອນອົບເອົ້າ. ສົມມຸດຝົນຕົກແຮງກວ່ານີ້ເດ້ສາລະ ເຮັດແນວໃດ? ກັ້ງຄັນຈ້ອງຫົ່ມຊົນຢູ່ໃສ? ງົວເຈົ້າໄປໃສແລ້ວ? ພາອັນອ້າຍຍ່າງເບິ່ງຢູ່ເນາະ ວິທີແຕ່ລະມື້ແຕ່ລະເວັນນ້ອງເພິ່ນເຮັດແນວໃດແດ່? ບອກປ້າລຸງເພິ່ນນຳ ແຕ່ລະມື້ຈະເຮັດແນວໃດແດ່ ຈະມາອັນລ້ຽງງົວ. ເພິ່ນລ້ຽງງົວກໍມີແຕ່ລ້ຽງງົວກັບຫາໜໍ່ໄມ້. ເຫັນໜໍ່ໄມ້ໜໍ່ມັນກໍຫັກໄປນຳ. ໂດຍ. ພໍໄດ້ເມືອຕົ້ມເມືອແກງພີ່ນ້ອງເນາະ. ແມ່ເຈົ້າຊິກິນບໍ່ນີ້ເນາະ? ເຫັນເຫັດກໍເອົາ. ເຫັນເຫັດກໍເອົາ. ສ່ວນມາກນີ້ເຫັດປວກນີ້ບໍ່ຢາກຄ່ອຍມີເດີພີ່ນ້ອງເດີເນາະ. ປ່າ ບໍ່ຫຼົງບໍ່ຫຼ້ານີ້? ເຈົ້າບໍ່ຫຼົງບໍ່? ຫຼົງຫຍັງ? ຫຼົງປ່າຫຼົງທາງນີ້ແມ່ນ? ບໍ່ ເຄີຍໄປແລ້ວ ຕັ້ງແຕ່ນ້ອຍຍັງຮອດກວ່ານີ້ອີກໄປ. ເຮົາຍັງນ້ອຍໆນະ. ໂດຍ. ພຸ້ນ ຢູ່ພູພຸ້ນ. ໄປຄົນດຽວນີ້ບໍ່ລະ? ບໍ່ ໄປກັບແມ່ ແບບວ່າຈັກໄປຫາຫຍັງ ເຂົາວ່າໄປຫາ ໄປຢູ່ຕະຫຼາດ. ໂອ້ ຫາໄປຂາຍ ຫາຂອງປ່າໄປຂາຍເນາະ. ກວ່ານີ້ອີກ ພູຍັງມີຫຼາຍພູຫຼາຍຊັ້ນ. ພູຍັງມີຫຼາຍພູຫຼາຍຊັ້ນເດີພີ່ນ້ອງເດີເນາະ. ທາງນ້ອງເພິ່ນໄປນີ້ກະ ໜຶ່ງ ຫຼັກໆ ຄືແນມຮອຍຕີນງົວເນາະ ແລະກະສອງ ຟັງສຽງໝາກກະໂລ່ງງົວເນາະ. ສຽງໝາກກະໂລ່ງງົວແຕ່ລະຄົນນີ້ຄ່ອນຂ້າງຊິບໍ່ຄ່ອຍຄືກັນ ເຮົາຟັງຊຸມື້ເຮົາຊິຈຳສຽງມັນໄດ້ເນາະ. ປາໂທ້ ພີ່ນ້ອງເນາະ ເຂົ້າປ່າວິກ ຄັນວ່າໃຫ້ຂ້ອຍມານີ້ຂ້ອຍຫຼົງນ້ອງເອີຍເນາະ. ເວົ້າກັນມາອອບ ຈື່ອ້າຍໄດ້ຢູ່ບໍ່ນີ້? ອ້າຍຊື່ວ່າແນວໃດ? ຈື່ບໍ່ໄດ້ແລ້ວ. ອ້າຍຊື່ວ່າບ່າວເຜິ້ງເດີເນາະ. ຖ້າເຂົາແບບວ່າສຳພາດແບບອ້າຍນີ້ວ່າ ບອກນີ້ຊື່ ຂ້ອຍຈຳໄດ້ຢູ່. ໂດຍ. ແຕ່ວ່າເຂົາບໍ່ໄດ້ບອກແລ້ວ. ຂ້ອຍບໍ່ໄດ້ບອກແລ້ວ. ບອກແຕ່ເທື່ອໜຶ່ງ ແຕ່ເຂົາລືມແລ້ວ. ບອກແຕ່ເທື່ອໜຶ່ງລືມເນາະ. ແມ່ນເດ້ພີ່ນ້ອງເນາະ ເພາະວ່າຄົນເຮົາບໍ່ໄດ້ພໍ້ກັນມາແຕ່ນ້ອຍ ກໍຊິບໍ່ຈື່ ຈື່ໜ້າໄດ້ ແຕ່ວ່າຈື່ຊື່ບໍ່ໄດ້ເນາະນ້ອງເນາະ. ໂດຍ. ເດ້ ຮອຍລົດນ້ອງທິງເພິ່ນໄປນີ້ ຫາຍໃຈຕີບ ຫາຍໃຈຕັນເຂົ້າບາດນີ້. ໂອ້ຍ ຂຶ້ນເສີຍເນາະ ລົດນ້ອງທິງເພິ່ນ ໄປໄດ້ເສີຍ ບໍ່ລື່ນບໍ່ຫຍັງເລີຍນີ້ ເກັ່ງອີ່ຫຼີລາວກໍໄດ້. ພີ້ ລາວມານຳງົວມາຖ້າຢູ່ພີ້ເນາະ. ງົວໄປທາງໃດເຮົາກໍຍ່າງໄປນຳງົວນີ້ບໍ່ລະ? ໂດຍ ແຕ່ວ່າໄປໄກຢູ່ນີ້ ບໍ່ໄດ້ໄປແລ້ວສວນເຂົາ. ໂອ້ ໄປສວນທີ່ເພິ່ນບໍ່ໃຫ້ລ້ຽງງົວກໍໄລ່ກັບມາເນາະ. ໂດຍ. ພີ່ນ້ອງເນາະ ກໍຄືວ່າໄປຕາມກົ້ນງົວ ງົວໄປໃສກໍໄປນຳ ຖ້າວ່າເຂດຫວງຫ້າມນີ້ກໍຊິໄລ່ອອກມາ. ໂອ້ ບັດຍາມໄລ່ງົວເມືອນີ້ເຮັດແນວໃດເດນີ້ເນາະ? ບັດຍາມມື້ແລງມັນເມືອເອງມັນບໍ່ລະ? ເມື່ອຍ. ໂອ້ຍ ເມື່ອຍ. ໂອ້ ຍ່າງຂຶ້ນທາງຊາກຊັນພີ່ນ້ອງເນາະ. ເມື່ອຍເດ້. ສົມບັດ ຍາມມື້ເຊົ້າອອກມາແຕ່ 11 ໂມງເນາະ. ແລ້ວບາດນີ້ແຫຼະ ຈົນຮອດຄ່ຳເມືອກິນເຂົ້າ. 4 ໂມງ 5 ໂມງມັນ 4 ໂມງ 5 ໂມງ. ພີ່ນ້ອງເອີຍເນາະ ອັນນີ້ຄືຊີວິດວິຖີປະຈຳວັນຂອງນ້ອງເພິ່ນ. ໂຮງຮ່ຳໂຮງຮຽນກໍບໍ່ໄດ້ຮຽນຊ້ຳ. ໂດຍ. ບໍ່ໄດ້ຮຽນເລີຍບໍ່ລະ? ບໍ່ໄດ້ຮຽນ. ຢູ່ນີ້ມີສັນຍານບໍ່ເນາະ? ບໍ່ຮູ້ຄືກັນ. ເບິ່ງກ່ອນເດີພີ່ນ້ອງເດີເນາະ. ພໍດີມີຢູ່ໃດ໋ພີ່ນ້ອງ ມີສັນຍານຢູ່ເນາະ. ໂທ້ເນາະ ໂທລະສັບນ້ອງກໍບໍ່ມີບໍ່? ໂດຍ ບໍ່ມີ. ໃຊ້ເປັນຢູ່ບໍ່? ເປັນຢູ່ ແຕ່ວ່າບໍ່ມີ. ບໍ່ມີພີ່ນ້ອງເນາະ. ເນາະ ທາງບ່າວເຜິ້ງກໍມີແຕ່ພໍໄດ້ໃຊ້ ກໍຢາກບິຢາກແບ່ງໃຫ້ນ້ອງເພິ່ນຢູ່. ອັນນີ້ກໍຍັງເອົາໂທລະສັບຂອງແມ່ນ້ອງອິນເຕີມາໃຊ້ພີ່ນ້ອງເອີຍເນາະ. ຖ້າວ່າມີຊິແບ່ງໃຫ້ນ້ອງເພິ່ນເນາະ. ເນາະ ມີອັນນີ້ກໍຂໍ້ມູນກໍຍ້າຍບໍ່ໄດ້ຊ້ຳເນາະ. ເອົາ ອົດເອົາເນາະຫຼ້າເນາະ. ໂດຍ. ຕອນນີ້ກຳລັງມີຂ່າວດີເພີ່ມເຂົ້າມາເລື້ອຍໆ ແມ່ນບໍ່? ແມ່ນ. ທາງລຸງຈັນເພິ່ນຊິສັ່ງເສົາສັ່ງໄມ້ມາໃຫ້ ແຕ່ວ່າຍັງຂາດຄ່າຊ່າງພີ່ນ້ອງເນາະ. ຫຼັກໆນີ້ສ້າງບ້ານເຮືອນຊານນີ້ ຊິເປັນຄ່າສ້າງກ່ອນເນາະ ເພາະວ່າອຸປະກອນ ຖ້າວ່າອຸປະກອນເຮົາບໍ່ຄົບບໍ່ພໍ ເຮົາກໍຢຸດ ໃຫ້ເພິ່ນຢຸດກ່ອນ. ແຕ່ວ່າຄ່າສ້າງນີ້ຕ້ອງຫຼັກໆເລີຍພີ່ນ້ອງເນາະ ເພາະວ່າໃຫ້ເພິ່ນມາປະເມີນໃຫ້ວ່າບ້ານຂະໜາດນີ້ໃຊ້ໄມ້ຈັກຄິວ ໃຊ້ຫຍັງແດ່ຫັ້ນນະເນາະ ຕ້ອງມີເງິນໃຫ້ເພິ່ນກ່ອນ ຫຼືວ່າຫຼັກໆກະເພິ່ນຊິເບີກກ່ອນເລີຍເນາະ 5-6 ລ້ານ 3 ລ້ານ ຕ່ຳສຸດນີ້ປະມານ 5 ລ້ານ ແພງຂຶ້ນມາກໍໄດ້ເນາະ ແລ້ວແຕ່ຂະໜາດຂອງເຮືອນ ວ່າມູນລະຄ່າໃນການສ້າງເທົ່າໃດ. ໂທ້ເນາະ ເມື່ອຍ ຍ່າງຂຶ້ນມາກີ້ນີ້ເຫື່ອຈົນອອກ. ມື້ນີ້ມີຫຼາຍຄົນໄດ້ຖ້າເຈົ້າລະ. ມີທັງລຸງຈັນ ແລ້ວກະປ້າບຸນບ້ານປ່າ ແລ້ວກະລຸງໜວດ ແລ້ວກະມີທັງອ້າຍ ຈື່ຢູ່ບໍ່ ທັງລຸງໜວດ? ຈື່ຢູ່. ປ້າບຸນບ້ານປ່າເດ້? ຈື່ຢູ່ ຈື່ໝົດນະ. ຈື່ໝົດເນາະ. ໂດຍ. ໂດຍ ແຕ່ວ່າຈຳຊື່ບໍ່ໄດ້ ຖ້າເຮົາເວົ້າຊື່ມານີ້ເພິ່ນຊິຄິດອອກວ່າໜ້າຕາເພິ່ນເປັນແນວໃດ ແມ່ນບໍ່? ໂດຍ ຈື່ແຕ່ໜ້າຕາ ແຕ່ວ່າຊື່ເຮົາຈຳບໍ່ໄດ້. ເອົາເນາະ ນ້ຳໃນກໍບໍ່ໄດ້ຖືເຂົ້າມາກິນບໍ່ນີ້? ບໍ່ໄດ້ຖື ຝົນຕົກຫັ້ນ ບໍ່ຄ່ອຍຢາກຈະກະຫາຍ. ໂອ້ ບໍ່ຢາກ ນ້ຳ ບໍ່ຄ່ອຍຢາກນ້ຳປານໃດ. ໂດຍ. ສົມມຸດວ່າມື້ໃດມື້ໜຶ່ງຢາກອີ່ຫຼີເດ້ຊະລະ ໄປກິນຢູ່ໃສບາດນີ້? ກິນຢູ່ຫ້ວຍ. ກິນຢູ່ຫ້ວຍ. ໂດຍ ພຸ້ນ ໂອ້ ໄປຢູ່ພຸ້ນ. ໂອ້ ກິນນ້ຳ ສາຍນ້ຳລຳທານຢູ່ໃສມີນີ້ກໍກິນເລີຍ. ກິນຢູ່ໃສກໍໄດ້ນະ. ສົມມຸດວ່າຄືເປັນແອ່ງນ້ອຍໆແບບນີ້ກໍກິນບໍ່ ຫຼືວ່າກິນແຕ່ໃນຫ້ວຍ? ແຕ່ໃນຫ້ວຍ ໃຜຊິກິນນ້ຳນ້ອຍໆ? ຕ້ອງກິນແຕ່ນ້ຳຫ້ວຍ. ໂອ້ຍ ຍຸງກິນໜ້າຜາກເຈົ້າລະ. ນີ້ບໍ່? ນີ້ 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 ຕຶບ ຮຽບຮ້ອຍແລ້ວ ຕິດຢູ່ຜົມພຸ້ນນະ. ເອົາ ເປັນທຳມະຊາດແຮງພີ່ນ້ອງ ໄອ້ນ້ອງເພິ່ນເນາະ ຈັ່ງພໍປ້າລຸງຈັ່ງຮັກແພງ. ແລ້ວກໍມີຂ່າວດີ ເລີ່ມມີຂ່າວດີເຂົ້າມາແລ້ວເດີນ້ອງເດີເນາະ. ໂດຍ ອ້າຍດີໃຈນຳ ອ້າຍຍິນດີນຳເດີ. ໂດຍ. ເນາະ ແຕ່ທາງອ້າຍຍັງບໍ່ມີຂ່າວດີມາສົມທົບນ້ອງເພິ່ນພີ່ນ້ອງເນາະ. ເອົາເນາະ ເປັນແນວໃດວິຖີຊີວິດຂອງນ້ອງເພິ່ນເນາະ? ຊວນໃຫ້ປ້າລຸງ FC ຄິດຮອດບ້ານຄິດຮອດຊ່ອງຢູ່ບໍ່ເນາະ ສະໄໝຄາວກ່ອນກີ້ເນາະ. ທາງບ່າວເຜິ້ງກໍມີແຕ່ຊິຂໍຕົວລ່ຳລາແຕ່ພຽງສ່ຳນີ້ພີ່ນ້ອງເນາະ. ຄລິບນີ້ດຽວຊິຕໍ່ໃຫ້ຄລິບໜ້າ. ອຸນຫະພູມໂທລະສັບກະເລີ່ມຮ້ອນຂຶ້ນມາ ແລ້ວກະຖ້າແມ່ນ້ອງເພິ່ນມາແລ້ວ ເຮົາກະຈັ່ງຊິໂອ້ລົມກັນ ແລ້ວກະເມືອເນາະ. ນ້ອງເພິ່ນບໍ່ຂີ່ລົດ ຂີ່ບໍ່ລົດ? ຂີ່ລົດເມືອບໍ່? ເຮົາຍ່າງໄປກໍໄດ້. ເອົາ ແຕ່ນ້ອງຍ່າງ ອ້າຍກໍຊິຍ່າງ. ຍ່າງກໍໄດ້ ເອົາຍ່າງນຳກັນກໍໄດ້. ໂດຍເນາະ ມີແຕ່ຖ້າແມ່ນ້ອງເພິ່ນມາກ່ອນພີ່ນ້ອງເນາະ. ເອົາ ປະມານນີ້ພີ່ນ້ອງເນາະ ວິຖີຊີວິດຂອງນ້ອງເພິ່ນເນາະ ນ້ອງລັນ ລັນຫຼືລັງ? ລັງ. ລັງ. ໂດຍ. ລໍລີງ ໄມ້ຫັນອາກາດ ກໍງໍງົວເນາະ ນ້ອງລັງ. ໂອ້ຍ ນີ້ກໍໄດ້ ເນາະ ແຕ່ສ່ວນມາກປ້າລຸງ FC ຢາກເອີ້ນນ້ອງລັນເນາະ ນ້ອງລັນ ນ້ອງນິລັນ ວ່າຊັ້ນນະເນາະ. ເອົ້າ ກໍເວົ້າກັນຫຼາຍ ຢ່າກັນຫ່າງ ດຽວມາແລ້ວພຸ້ນນະ. ວ້າວ ເນາະ ເພິ່ນຈື່ຮອຍງົວຮອຍລົດ ສຽງໝາກກະລິ່ງຫາຍໄປແລ້ວພີ່ນ້ອງ. ໂທ້ ປະມານ 10 20 ເຄິ່ງຊົ່ວໂມງເພິ່ນຍ່າງມາພີ່ນ້ອງເອີຍເນາະ. ເຮົາຂີ່ລົດມາກໍໄກເຕີບເນາະ ນ້ອງທິງເນາະ. ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ໂອ້ຍເນາະ ມື້ເປາະຈູນີ້ມາເຮືອນເພິ່ນວ່າ ຖ້າຢູ່ເຮືອນລະ. ຫຼາຍຄົນທຳງານມາ ໃຫ້ວ່າຝົນຕົກໄປບ້ານ ຢ້ານວ່າຊຸມເຈົ້າບໍ່ມາ. ໂອ້ ເພິ່ນກໍເລີຍໄປລ້ຽງງົວ. ຝົນຕົກ ຢ້ານທີມງານບໍ່ມາ ແຕ່ເຈົ້າບໍ່ໄດ້ໄປຫຼິ້ນໃສເລີຍ? ບໍ່ ບໍ່ໄດ້ໄປຫຼິ້ນ. ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່. ໂດຍ. ຫາລ້ຽງງົວພີ່ນ້ອງເອີຍ. ໂອ້ຍ ຝົນມາແລ້ວພຸ້ນນະ. ເອົາ ມີແຕ່ທາງລູກຊິພານ້ອງລັງເພິ່ນເມືອເດີແມ່ເດີ. ໂດຍ. ໂດຍເນາະ. ຈັກໂມງແມ່ເມືອບາດນີ້? 5 ໂມງເລີຍ. 5 ໂມງພຸ້ນເນາະ. ໂດຍ. ງົວບ້ານເພິ່ນບໍ່ໄດ້ລ້ຽງແບບຜູກເດີພີ່ນ້ອງເອີຍເນາະ ມີແຕ່ປ່ອຍຕາມທຳມະຊາດເນາະ. ຫາຢ້ານເສຍແຫຼະ ປ່ອຍທຳມະຊາດ. ກໍເລີຍນຳມາເນາະ. ໄປນຳເອີຍ. ໂດຍເນາະ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງ ແລະ ນ້ອງລັງ ແລ້ວກໍແມ່ນ້ອງລັງ ແລ້ວກໍນ້ອງທິງ ຂໍຕົວລ່ຳລາແລ້ວພີ່ນ້ອງເນາະ. ເອົ້າ ສະບາຍດີເຈົ້າ. ໂດຍ ສະບາຍດີ. ໂດຍ ໄປໆ ພີ່ນ້ອງ ໄປພົບພໍ້ກັນຄລິບໜ້າ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ພີ່ນ້ອງເນາະ ທາງຄັນວ່າເນາະ ຄລິບນີ້ມີປະໂຫຍດເນາະ ກະ ຊ່ອຍໄລ້ຊ່ອຍແຊໃຫ້ທາງບ່າວເຜິ້ງນຳແດ່ພີ່ນ້ອງເນາະ. ແລ້ວກະຖ້າທາງຜູ້ໃຫຍ່ໃຈດີຢາກຊົດຊ່ວຍທາງນ້ອງເພິ່ນໃນຮູບແບບໃດ ກໍຕິດຕໍ່ທາງທີມງານເຂົາມາເດີພີ່ນ້ອງເດີເນາະ. ເວົ້າບໍ່ອອກ ບ່າວເຜິ້ງກໍໄດ້ພີ່ນ້ອງເນາະ ເຫັນນ້ອງເພິ່ນມາລ້ຽງງົວລ້ຽງໝໍແລ້ວກະ ຈັກຊິບອກອະທິບາຍອອກມາແນວໃດວ່າ ຊີວິດນ້ອງເພິ່ນບໍ່ໄດ້ພົບພໍ້ແບບວ່າໂລກພາຍນອກ ໂລກຂອງເດັກນ້ອຍໄວເກີດ ຫຼືວ່າຄືຊຸມເຮົາຫັ້ນນະເນາະ. ເຮົາກໍບໍ່ໄດ້ຫຼູຫຼາດອກພີ່ນ້ອງ ໃນການໃຊ້ຊີວິດກໍໄດ້ ທໍ່ແຕ່ວ່ານ້ອງເພິ່ນນີ້ຕ່າງຈາກເຮົາຫັ້ນນະເນາະ ຄືບໍ່ໄດ້ພົບພໍ້ໂລກອອນລາຍ ບໍ່ໄດ້ພົບພໍ້ຜູ້ຄົນພາຍນອກເນາະ ຢູ່ແຕ່ບ້ານກັບງົວເນາະ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນກໍແລ້ວກັນເນາະ ໃຫ້ພາບມັນບັນຍາຍເອົາເນາະ. ພົບພໍ້ກັນຄລິບໜ້າ ຄລິບນີ້ຂໍຕົວລ່ຳລາແລ້ວພີ່ນ້ອງ ຢູ່ດີມີແຮງ ສະບາຍດີເຈົ້າ.